ຕະຫຼາດໄປ. ເຈ້ພອນເພິ່ນຢູ່ທາງໜ້າເດ້ພີ່ນ້ອງ ຂີ່ລົດໄປພາເຈ້ພອນໄປຄືເກົ່າ ໃນໂຄເຊເນາະພີ່ນ້ອງເນາະ. ເບິ່ງເນາະພີ່ນ້ອງ ບັນຍາກາດວັດມະຫາໂສດວ່າຊິຄັກສ່ຳໃດ. ແມ່ປ້າກໍຍັງບໍ່ເຄີຍໄປຈັກເທື່ອ ຕັ້ງແຕ່ເກີດແລ້ວພີ່ນ້ອງ. ນີ້ກໍແມ່ເຖົ້າບໍ່ໄດ້ໄປນຳດອກ ແມ່ເຖົ້າຫຼັບແລ້ວພີ່ນ້ອງ ແມ່ເຖົ້າຫຼັບ ຈະໄປແຕ່ສາວແມ່ປ້າ ແລ້ວກໍກັບຫຼານ ແລ້ວກໍກັບເອື້ອຍກັບນ້ອງ ສອງສາມຄົນນີ້ແຫຼະ ໄປທ່ຽວງານ. ມີຫຼັງຄືເກົ່າ ແດດ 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 ແດດ. ໄປ ໄປເບິ່ງພີ່ນ້ອງເນາະ ບັນຍາກາດມັນຊິງາມຂະໜາດຮອດກິໂລ. ມາພີ່ນ້ອງ ງານວັດມະຫາໂສດພີ່ນ້ອງ ບຸນບັ້ງໄຟອະລັງການຂະໜາດເລີຍ. ນີ້ແມ່ປ້າມາພຸ້ນນະ ຄົນຫຼາຍໆເນາະ ຫຼາຍອີ່ຫຼີເນາະ ບໍ່ເຄີຍເຫັນເນາະ ຄົນຫຼາຍອີ່ຫຼີ. ເບິ່ງເດີ ຊຸຕິມາເດີ ຄົນຫຼາຍອີ່ຫຼີພີ່ນ້ອງເອີຍ. ປ້າກໍບໍ່ເຄີຍເຫັນ ເພິ່ນຫາກະຊິຈັດມື້ນີ້ເນາະພີ່ນ້ອງເນາະ ຄົນຫຼາຍໆ. ມາກັບເຈ້ພອນພ້ອມພຸ້ນເດ້ ເຈ້ພອນກະຄົນຫຼາຍຂະໜາດເລີຍ ອະລັງການອີ່ຫຼີ. ປາດໂທ້ ພຸ້ນນະ ມາເບິ່ງບຸນບັ້ງໄຟວັດມະຫາໂສດເນາະພີ່ນ້ອງ. ຄົນຫຼາຍອີ່ຫຼີ ງານກະຫຼາຍ. ມາພີ່ນ້ອງ ງານໃຫຍ່ອະລັງການເນາະພີ່ນ້ອງເນາະ ຄົນຫຼາຍໆ. ແມ່ປ້າກໍມາເລາະມື້ນີ້ ບັ້ງໄຟກໍມີແຕ່ບັ້ງບັກໃຫຍ່ ບັກໃຫຍ່ເນາະພີ່ນ້ອງ. ໃຫ້ນ້ອງອີສັນປູກໃຫ້ແດ່ ໃຫ້ໄດ້ນະ ໃຫ້ນ້ອງອີສັນປູກໃຫ້ແດ່. ດຽວລາວໃຫ້ສັດ ດຽວລາວສັດ ດຽວລາວສັດ. ດຽວໄປໃຫ້ອາສັດ ດຽວໃຫ້ອາສັດ ດຽວລາວກຳລັງຍ່າງເຂົ້າໄປສັດເອງ. ນີ້ພີ່ນ້ອງ ໄປກັບຊຸຕິມາ ໄປຫຼາຍໆຄົນ ບັນຍາກາດຮ້ອນອີ່ຫຼີ. ດຽວປ້າຈະຊິຖ່າຍບັ້ງໄຟໃຫ້ເບິ່ງເນາະພີ່ນ້ອງເນາະ ຄົນຫຼາຍໆ. ພີ່ນ້ອງ ເພິ່ນແຫ່ອີສັງນີ້ ຄືວັດມະຫາໂສດເນາະພີ່ນ້ອງ. ແມ່ປ້າປິດເບິ່ງ ໂອ້ ບັ້ງໄຟອະລັງການເດີພີ່ນ້ອງ ບັ້ງໄຟ. ເຂົາເຈົ້າແຫ່ບັ້ງ ໄປຕາມຫ້ອຍເດີພີ່ນ້ອງເດີ. ດຽວຢ່າພາໃຫ້ຖ່າຍຄລິບກ່ອນເດີ ຢ່າພາໃຫ້. ດຽວຈະແມ່ເອົາໃຫ້ ຈະໄດ້ແມ່ເອົາໃຫ້. ເຂົາເຈົ້າແຫ່ບັ້ງໄຟເນາະ ນີ້ຄືເປັນປະເພນີແບບແຫ່ບັ້ງໄຟເນາະພີ່ນ້ອງ. ງານໃຫຍ່ອະລັງການເດີພີ່ນ້ອງ ວັດມະຫາໂສດ. ໃຫຍ່ເນາະພີ່ນ້ອງເນາະ. ມາເບິ່ງບັ້ງ ຢ່າເຂົ້າໄປໃກ້ເດ້ລູກ ລູກ ລູກ ຢ່າໄປໃກ້ເດີລູກເດີ. ອູ້ ເຂົາເຈົ້າຫວ່ານເງິນ ບັ້ງໄຟແສນ ບັ້ງໄຟລ້ານພີ່ນ້ອງ. ມາ ເຈນ ບໍ່ໄປຂະຫຍາ ມານີ້ ຢ່າໄປ ຢ່າໄປ. ໂອ້ ຄົນຫຼາຍຫຼາຍພີ່ນ້ອງ ເຈົ້າມາເຕັມລູກບັ້ງໄຟເນາະພີ່ນ້ອງ. 3 ໂມງ ເກັບມາເບິ່ງແລ້ວ ເດີ ກິນນີ້ເດີ ຄືໂດນໃຈເດ້. ໂອ້ໂຫ ໂອ້ໂຫ ອະລັງການເລີຍ. ເດ້ ແມ່ຖ່າຍໄປລົງເຟສ. ເຈົ້າມານຳໃຜລະ? ມານຳສາວພອນ. ຂີ່ລົດໃຫຍ່ມາ. ດຳເມກເລີຍທຸກຄົນ ແມ່ປ້າບໍ່ເຄີຍເຫັນ ບໍ່ເຫັນອີ່ຫຍັງເລີຍ. ມ່ວນຂະໜາດເລີຍພີ່ນ້ອງ ງານວັດມະຫາໂສດເດີພີ່ນ້ອງ ຄົນຫຼາຍຫຼາຍ. ຂະໜາດແມ່ປ້າກໍບໍ່ເຄີຍເຫັນແບບງານທີ່ມັນໃຫຍ່ອະລັງການເນາະພີ່ນ້ອງເນາະ ຄົນກໍຫຼາຍຫຼາຍຄັກ. ບໍ່ໄຫວ ບໍ່ໄຫວ ດຽວນີ້ຄົນຫຼາຍ ປົບ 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 ຄັກອີ່ຫຼີ. ແມ່ປ້າເຫັນບັ້ງໄຟໃຫຍ່ເນາະ ເດ້ພີ່ກຸນ ກຸນ ໄປ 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 ມາພີ່ນ້ອງ ແມ່ປ້າມາບຸນວັດມະຫາໂສດເນາະພີ່ນ້ອງ ຄົນຫຼາຍຫຼາຍເດີພີ່ນ້ອງເດີ. ມາກັບສາວພອນ ມາກັບລູກສາວນຳພີ່ນ້ອງ ຄົນຫຼາຍ ຄົນແໜ້ນອັດເລີຍ. ແມ່ປ້າກໍບໍ່ເຄີຍເຫັນບຸນບັ້ງໄຟທີ່ວ່າໃຫຍ່ຂະໜາດນີ້ພີ່ນ້ອງ. ມື້ນີ້ໄດ້ມານຳສາວພອນພີ່ນ້ອງ ກັບນ້ອງສາວແມ່ປ້າທີ່ໃສ່ໝົ້ງຊິ ບັນຍາກາດກໍຮ້ອນໆ ພີ່ນ້ອງເອີຍ ເປັນຕາຢ້ານ ຄືແຄມທາງຍ່າງ. ສາວພອນເພິ່ນໄປແລ້ວພີ່ນ້ອງ ເພິ່ນໄປພຸ້ນເດ້ ມາກັບສຸຕິມາ. ມ່ວນບໍ່ສຸຕິມາ? ມ່ວນ ມ່ວນ. ນີ້ກໍຄືທາງຍ່າງເນາະພີ່ນ້ອງ ຄົນກຳລັງລ້າງເຂົ້າລ້າງອອກ ປ້າ ຄົນອັ່ນເລີຍເດີທຸກຄົນເດີ ຄົນທີ່ອັ່ນເລີຍ ທາງເຂົ້າພຸ້ນ ເພິ່ນຊິລັດກັນຕັ້ງແຕ່ທາງເຂົ້າພີ້ພີ່ນ້ອງເອີຍ ຄົນຫຼາຍໆ ຄົນອັດເລີຍ. ແມ່ປ້າກໍບໍ່ເຄີຍເຫັນແບບອະລັງການຂະໜາດພີ່ນ້ອງ ເມືອງອາດສະພັງທອງເຮົາພີ່ນ້ອງເອີຍ. ສາວພອນຈັກໄປທາງໃດ ອີປ້າຖືວ່າມາຖ່າຍຢູ່ລົດ ເພາະວ່າແມ່ປ້າຢູ່ດອນຈອດລົດ ຂີ່ລົດໄຟຟ້າສາວພອນມາພີ່ນ້ອງ ນີ້ເດ້ ຂີ່ລົດໄຟຟ້າອັນນີ້ເດ້ມາ. ໄມ່ໄຫວ ໄມ່ໄຫວ ມັນຮ້ອນຄັກຮ້ອນແນ່ ແມ່ປ້າກໍເລີຍອອກມາກິນນ້ຳສາກ່ອນພີ່ນ້ອງ. ຈັກໄປພໍ້ກັນ ຢ່າໄປເອາະລົດເດີລູກເດີ ກິນນ້ຳກ່ອນເດີ. ໄດ້ລົດໄອ້ມາແມ່. ເອີ ຢ່າ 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 ເອີ ມາໃບເຂົ້າບໍ່ໄດ້ມາ ອີລຸງກໍບໍ່ໄດ້ມາ ບໍ່ແມ່ນກໍມາ ມາແຕ່ແມ່ປ້າ ຄົນຫຼາຍໆ ພີ່ນ້ອງ ທາງເຂົ້າ ຄົນຫຼາຍຂະໜາດ ງານໃຫຍ່ ຄົນ ຄົນ ຄົນມາຫາຄົນ ເປັນຕາຢ້ານເປັນວິນ ແມ່ປ້າກໍເລີຍມານັ່ງພັກຜ່ອນສາກ່ອນ ມັນເມື່ອຍຂະໜາດເນາະ. ນັ່ງຫຼິ້ນຢູ່ນີ້ແຫຼະລູກ.